ສະບາຍດີພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດທຸກໆທ່ານ. ພີ່ນ້ອງເຮົາທຸກຄົນໃນທີ່ນີ້ເປັນຈັ່ງໃດ? ສະບາຍດີບໍ່? ເຮົາຂອບຄຸນພະເຈົ້າເນາະ ທີ່ເຮົາພົບກັນອີກໃນວັນນີ້. ແລະ ສຳລັບພີ່ນ້ອງທີ່ຢູ່ທາງບ້ານເດ້ ທີ່ເບິ່ງອອນລາຍ ຫຼືວ່າຕິດຕາມຢູທູບກໍດີ ພີ່ນ້ອງ ຫາກພີ່ນ້ອງໄດ້ເບິ່ງແລ້ວ ພີ່ນ້ອງເຫັນວ່າມັນມີປະໂຫຍດ ແລະ ມີຄຸນປະໂຫຍດທີ່ຈະຊ່ວຍຊີວິດພີ່ນ້ອງຂອງພວກເຮົາດ້ວຍກັນໃຫ້ຮູ້ຈັກກັບອົງພະເຢຊູຄຣິດນະ. ຂ້ານ້ອຍຢາກໃຫ້ພີ່ນ້ອງໄດ້ຮັບພະພອນທີ່ງ່າຍໆທີ່ສຸດທີ່ພະເຈົ້າຊິອວຍພອນພີ່ນ້ອງນະ. ເຮັດຫຍັງ? ມີແຕ່ເອົານິ້ວມືຊີ້ໃສ່ບ່ອນວ່າແຊຕໍ່ໄປໃຫ້ກັບຄົນອື່ນ ຫຼືວ່າພີ່ນ້ອງສົ່ງໄປເຖິງຄົນອື່ນຕໍ່ ເພື່ອວ່າເຂົາເຈົ້າຈະໄດ້ຍິນໄດ້ຟັງ ແລະ ໄດ້ເຫັນໃນເລື່ອງລາວຂອງພະເຢຊູຄຣິດ ທີ່ເປັນພະຜູ້ໂຜດໃຫ້ພົ້ນຂອງພວກເຮົາ ທີ່ປາດຖະໜາທີ່ຢາກຈະຊ່ວຍພວກເຮົາໃຫ້ພົ້ນເນາະ ໃຫ້ພີ່ນ້ອງໄດ້ເຮັດດັ່ງສິ່ງເຫຼົ່ານັ້ນ. ເອົາ ວັນນີ້ພວກເຮົາກໍໄດ້ເຂົ້າມາພົບພໍ້ກັນເຊັ່ນເຄີຍ ແລະ ພວກເຮົາກໍມີພະວັດຈະນະທີ່ຈະມາແບ່ງປັນ ເພື່ອໜູນໃຈກັນ ໜູນໃຈກັນເຊິ່ງກັນແລະກັນ ເພື່ອໃຫ້ການເດີນໄປຂອງພວກເຮົາກັບພະເຈົ້ານັ້ນໝັ້ນຄົງ ແລະ ໄດ້ຮັບ ມີປະສິດທິຜົນ ໄດ້ຮັບຜົນປະໂຫຍດອັນຫຼວງຫຼາຍຈາກຂ່າວປະເສີດຂອງພະເຈົ້າເນາະ. ແລະ ກ່ອນທີ່ພວກເຮົາຈະໄດ້ຍິນໄດ້ຟັງ ກໍຂໍໃຫ້ພວກເຮົາໄດ້ຮ່ວມໃຈກັນອະທິຖານ ຂໍການຊົງນຳຈາກພະເຈົ້າ ຂໍສະຕິປັນຍາຈາກພະເຈົ້າ ເພື່ອວ່າພະເຈົ້າຈະສະຫງົບສະຕິອາລົມຂອງພວກເຮົາ ພວກເຮົາຈະໄດ້ຟັງພະຄຳໄດ້ຢ່າງຊັດເຈນເນາະ. ເອົາ ໃຫ້ພວກເຮົາຮ່ວມໃຈກັນ. ສາທຸການແດ່ອົງພະບິດາເຈົ້າ, ຂອບພະຄຸນພະອົງເຈົ້າທີ່ພະອົງໄດ້ຊົງເອີ້ນໝູ່ຂ້ານ້ອຍເຂົ້າມາໃນວັນນີ້ ແລະ ໃນຊົ່ວໂມງນີ້ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວັດຈະນະຂອງພະອົງ ທີ່ເປັນພະວັດຈະນະທີ່ປະກອບດ້ວຍຊີວິດ. ເມື່ອຟັງແລ້ວເຮັດໃຫ້ຊີວິດຂອງໝູ່ຂ້ານ້ອຍໄດ້ມີການປ່ຽນແປງ ແລະ ໄປໃນທາງທີ່ດີ. ພະບິດາເຈົ້າຂ້າ, ກ່ອນທີ່ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງນັ້ນ, ໝູ່ຂ້ານ້ອຍໄດ້ອ້ອນວອນຕໍ່ພະອົງ, ເພາະວ່າພະຄຳຂອງພະອົງນັ້ນ ມີແຕ່ພະອົງເຈົ້າເທົ່ານັ້ນທີ່ຈະສາມາດເຮັດໃຫ້ໝູ່ຂ້ານ້ອຍເຂົ້າໃຈໄດ້. ສະນັ້ນ ເພື່ອຈະໄດ້ຮັບຜົນປະໂຫຍດຈາກພະຄຳນີ້, ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງເຈົ້າ. ຂໍພະອົງຊົງໂຜດປະທານສະຕິປັນຍາໃຫ້ກັບໝູ່ຂ້ານ້ອຍ, ເພື່ອວ່າໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍານີ້ເຂົ້າມາໃນການໄດ້ຍິນໄດ້ຟັງ ແລະ ສຶກສາ ແລະ ພິນິດພິຈາລະນາຕຶກຕອງໃນຖ້ອຍພະຄຳຂອງພະອົງ, ເພື່ອຈະນຳໄປປະກອບໃຊ້ໃນຊີວິດປະຈຳວັນໃຫ້ເກີດຜົນດີ. ແລະ ສ່ວນຕົວຂອງຂ້ານ້ອຍເອງທີ່ຈະກ່າວກໍເຊັ່ນດຽວກັນ, ກໍຂໍໃຫ້ພະອົງຊົງສະຖິດຢູ່ກັບຂ້ານ້ອຍ ແລະ ຂໍພະອົງຊົງໂຜດໃຫ້ທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວໄປນັ້ນ ເປັນການສະຖາປະນາ, ໄດ້ຮັບການສະຖາປະນາຈາກພະອົງເຈົ້າ ວ່າພະອົງໄດ້ເປັນຜູ້ໃຫ້ຂ້ານ້ອຍໄດ້ຈັດຕຽມ ແລະ ຮຽນຮູ້ ແລະ ຈະນຳພາມາເປີດເຜີຍໃນວັນນີ້. ສະນັ້ນ ຂ້ານ້ອຍເອງຈຶ່ງຂໍສະຕິ ແລະ ຄວາມສະຕິຈາກພະອົງ ແລະ ຄວາມກ້າຫານຈາກພະອົງ ເພື່ອວ່າຂ້ານ້ອຍຈະໄດ້ກ່າວຢ່າງຊັດເຈນ. ສະນັ້ນ ຂ້ານ້ອຍເອງຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າ ດ້ວຍຄວາມເຊື່ອ ດ້ວຍພະນາມອັນບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າ. ພີ່ນ້ອງທີ່ຮັກ, ຄຳເທດສະໜາຂອງຂ້ານ້ອຍໃນວັນນີ້ໃສ່ຊື່ວ່າ ໝາຍສຳຄັນແຫ່ງຄວາມສະຫວ່າງ. ໝາຍສຳຄັນແຫ່ງຄວາມສະຫວ່າງ. ໃນພະທຳໂຢຮັນ ເຮົາເຫັນພະເຢຊູຄຣິດໄດ້ກ່າວຕໍ່ຄົນທັງຫຼາຍ ໄດ້ເວົ້າດັ່ງນີ້ວ່າ, ອີກເທື່ອໜຶ່ງພະເຢຊູຄຣິດໄດ້ຊົງກ່າວຕໍ່ເຂົາວ່າ, ເຮົານີ້ແຫຼະເປັນຄວາມສະຫວ່າງຂອງໂລກ. ຜູ້ທີ່ຕາມເຮົາມາຈະບໍ່ທ່ຽວໄປໃນທີ່ມືດ, ແຕ່ຈະມີຄວາມສະຫວ່າງແຫ່ງຊີວິດ. ພີ່ນ້ອງທີ່ຮັກ, ຜ່ານທາງອົງພະເຢຊູຄຣິດ, ມີພຽງແຕ່ພະເຢຊູຄຣິດເທົ່ານັ້ນທີ່ເຮັດໃຫ້ພວກເຮົາສາມາດເຫັນຄວາມສະຫວ່າງທີ່ແທ້ຈິງ. ເຫັນຄວາມສະຫວ່າງທີ່ແທ້ຈິງ. ຫຼາຍໆຄົນເຮົາອາດຈະຄິດເຖິງວ່າ, ບາງຄົນເຂົາເຈົ້າຄິດວ່າ, ຄິດເບິ່ງວ່າ ສຸຂະພາບຂອງພວກເຮົາ, ຄວາມພິການຂອງບາງຄົນນັ້ນ ມັນເປັນອຸປະສັກ, ມັນເປັນອຸປະສັກ. ແລະ ບາງຄົນກໍເຫັນວ່າມັນເປັນພຽງແຕ່ປະສົບປະການຂອງໂລກທີ່ແຕກຕ່າງໃນດ້ານໃດດ້ານໜຶ່ງ. ແຕ່ໃນຄຳເທດສະໜາໃນວັນນີ້ ພວກເຮົາຈະມາເບິ່ງຜູ້ຊາຍຕາບອດທີ່ຖືກຂັດຂວາງ ໂດຍບໍ່ແມ່ນຂໍ້ໄປຈຳກັດຂອງຄວາມພິການຂອງລາວ, ແຕ່ໂດຍສັງຄົມທີ່ຢູ່ອ້ອມຂ້າງທີ່ລາວອາໄສຢູ່, ເຖິງຢ່າງໃດກໍຕາມ, ພະເຢຊູຄຣິດ ໃນບົດຮຽນນີ້ ພະເຢຊູຄຣິດຈະໃຊ້ຄວາມພິການຂອງຊາຍຄົນນີ້ເພື່ອສະແດງສະຖານະພາບອັນເລິກເຊິ່ງເກີນກວ່າທີ່ພວກເຮົາຈະເຂົ້າໃຈ ວ່າມັນບໍ່ແມ່ນເລື່ອງຂອງບັນຫາທີ່ເກີດຂຶ້ນ, ມັນບໍ່ໄດ້ແມ່ນເລື່ອງຂອງຄວາມຕາບອດຂອງຊາຍຄົນນັ້ນ, ແຕ່ເປັນຂອງສັງຄົມທີ່ຢູ່ອ້ອມຂ້າງລາວ. ແນ່ນອນ ເມື່ອເຮົາເວົ້າເຖິງຄວາມຕາບອດ ຢູ່ໃນພະວັດຈະນະ, ໃນພະວັດຈະນະຄຳຂອງພະເຈົ້າ ຫຼືວ່າໃນພະຄຳຂອງພະເຈົ້ານັ້ນບອກວ່າ ຄົນທີ່ຕາບອດທີ່ແທ້ຈິງນັ້ນ ຄືວ່າ ຄືກັບຄົນທີ່ບໍ່ຮູ້ວ່າພະເຢຊູຄຣິດເປັນຜູ້ໃດກັນແທ້. ນັ້ນຄືຄົນຕາບອດ ເພິ່ນວ່າ. ໃຫ້ເຮົາມາເບິ່ງຢູ່ໃນໜັງສືໂຍຮັນເນາະ ບົດທີ 9 ຂໍ້ທີ 1 ຫາຂໍ້ທີ 5 ກ່ອນ. ໂຍຮັນບົດທີ 9 ຂໍ້ທີ 1 ຫາຂໍ້ທີ 5 ໄດ້ເວົ້າດັ່ງນີ້: ເມື່ອພະເຢຊູກຳລັງສະເດັດໄປ ເຫັນຊາຍຄົນໜຶ່ງຕາບອດແຕ່ກຳເນີດ. ພວກສາວົກຂອງພະອົງໄດ້ທູນຖາມພະອົງວ່າ, ອາຈານເຈົ້າຂ້າເອີຍ, ຜູ້ໃດໄດ້ເຮັດຜິດບາບ, ຄົນນີ້ຫຼືພໍ່ແມ່ຂອງຕົນ ຈຶ່ງເກີດມາຕາບອດ? ພະເຢຊູຊົງຕອບວ່າ, ບໍ່ແມ່ນຄົນນີ້ ຫຼື ບໍ່ແມ່ນພໍ່ແມ່ຂອງຕົນໄດ້ເຮັດບາບ, ແຕ່ເກີດມາເພື່ອໃຫ້ພາລະກິດຂອງພະເຈົ້າປາກົດຕົວໃນຄົນນີ້. ເມື່ອຍາມເວັນຢູ່, ເຮົາທັງຫຼາຍຕ້ອງເຮັດລາຊະກິດຂອງພະອົງຜູ້ຊົງໃຊ້ເຮົາມາ. ເວລາກາງຄືນກໍຈະໄດ້ມາເຖິງ, ຄືເວລາທີ່ບໍ່ມີຜູ້ໃດອາດເຮັດການໃດ. ຕາບໃດທີ່ເຮົາຍັງຢູ່ໃນໂລກ, ເຮົາກໍເປັນຄວາມສະຫວ່າງຂອງໂລກ. ພີ່ນ້ອງ, ເມື່ອເຮົາເບິ່ງພະຄຳຕອນນີ້, ເລີ່ມຕົ້ນພະຄຳຕອນນີ້, ເຮົາເຫັນວ່າພະເຢຊູຄຣິດກັບເຫຼົ່າອັກຄະສາວົກຂອງພະອົງນັ້ນ ກຳລັງເດີນທາງໄປ, ຍ່າງໄປ, ບັງເອີນເຫັນຊາຍຕາບອດຜູ້ໜຶ່ງ. ຊາຍຕາບອດຄົນນີ້ເປັນຄົນຕາບອດແຕ່ກຳເນີດ. ພວກສາວົກເຫັນແລ້ວເຂົາເຈົ້າເຮັດຫຍັງ? ເຂົາປະຫຼາດໃຈ, ເຂົາແປກໃຈ ຫຼືວ່າເຂົາຢາກຮຽນຮູ້ສິ່ງໃດສິ່ງໜຶ່ງກໍໄດ້, ອາດຈະເປັນໄດ້. ເຂົາຈຶ່ງທູນຖາມພະເຢຊູຄຣິດວ່າ, ພະອົງເຈົ້າຂ້າ, ຜູ້ໃດເຮັດຜິດບາບ, ພໍ່ຫຼືແມ່ຂອງລາວ, ລາວຈຶ່ງເກີດຂຶ້ນມາຕາບອດ? ສາເຫດເຂົາຖາມແນວນີ້ກໍຍ້ອນວ່າ ໃນຄວາມເຊື່ອຂອງພວກຄົນຢິວຫຼາຍໆໃນເວລານັ້ນ, ເຂົາເຊື່ອວ່າຄົນທີ່ເກີດມາພິການນັ້ນເປັນຄົນບາບ ຫຼືບໍ່ກໍຍ້ອນພໍ່ແມ່ຂອງເຂົາຫັ້ນໄດ້ທຳບາບ, ທຳຊົ່ວຕໍ່ພະເຈົ້າ. ແລະ ເຮົາເຫັນອີກຢ່າງໜຶ່ງໃນສະຕະວັດຕົ້ນໆນັ້ນ, ໃນການບໍລິການທາງສັງຄົມ ໃນໃຫ້ການຊ່ວຍເຫຼືອກັບຄົນຕາບອດນັ້ນ ອາດຈະຍັງບໍ່ມີ. ດັ່ງນັ້ນ, ຄົນຕາບອດຜູ້ນີ້ ລາວບໍ່ສາມາດທີ່ຈະທຳງານລ້ຽງຊີບຕົວເອງເປັນປົກກະຕິຄືກັບຄົນອື່ນ. ດັ່ງນັ້ນ, ຊີວິດຂອງລາວຈຶ່ງຖືກແຍກອອກ, ຖືກແຍກອອກ, ຖືກຕັດຂາດອອກຈາກສັງຄົມ. ເຂົາຈັດຂຶ້ນຢູ່ໃນກຸ່ມທີ່ວ່າເປັນຄົນຂໍທານ. ລາວຈະຕ້ອງຂໍທານເພື່ອລ້ຽງຊີບຂອງລາວ, ເພື່ອຈະສະໜັບສະໜູນການເງິນ, ທາງດ້ານການເງິນໃນການໃຊ້ຈ່າຍຂອງລາວ. ດັ່ງນັ້ນ, ເມື່ອສາວົກເຫັນສິ່ງເຫຼົ່ານີ້ເກີດຂຶ້ນ ກ່ຽວກັບຄົນຊາຍຄົນນີ້, ພວກເຂົາຈຶ່ງໄດ້ຖາມວ່າ ມັນເປັນຄວາມບາບຂອງຜູ້ໃດ? ຊາຍຜູ້ນີ້ ພໍ່ແມ່ຂອງລາວບໍ? ລາວຈຶ່ງເກີດມາຕາບອດ. ຫຼືເວົ້າອີກແບບວິໄສທັດອັນໜຶ່ງກໍຄືວ່າ ຢາກຖາມພະເຢຊູຄຣິດວ່າ ເຮົາຊິຕຳໜິໃຜກ່ຽວກັບຊາຍຄົນນີ້ ທີ່ເປັນຄົນພິການ, ເກີດມາເປັນຄົນພິການນີ້ ເຮົາຊິຕຳໜິໃຜ? ແມ່ນໃຜເປັນຜູ້ທີ່ຮັບຜິດຊອບ? ພີ່ນ້ອງ, ໃຫ້ເຮົາຍ້ອນຄືນໄປເບິ່ງ ຄວາມຄິດ ຄວາມເຊື່ອຂອງຊາວຢິວໃນສະຕະວັດແລກ. ເຂົາເຊື່ອວ່າຄວາມພິການຂອງຄົນ ອັນພິການໃດໆກໍຕາມ ເກີດມາຈາກການລົງໂທດສຳລັບຄວາມບາບ. ບາງທີເຂົາອາດຈະຕິດຢູ່ໃນຂໍ້ພະຄຳພີທີ່ເວົ້າເຖິງການສາບແຊ່ງຂອງພະເຈົ້າສຳລັບຄວາມບາບນັ້ນ. ເຂົາຈຶ່ງຕົກຢູ່ໃນສິ່ງເຫຼົ່ານີ້. ເຂົາຈຶ່ງວ່າຢູ່ໃນນີ້ ຢູ່ໃນອົບພະຍົບບົດທີ 20 ຂໍ້ 5 ໄດ້ເວົ້າວ່າ ຢ່າຂາບໄຫວ້ຮູບເຄົາລົບ ເພາະວ່າເຮົາເປັນພະຜູ້ເປັນເຈົ້າຂອງເຈົ້າ ຂອງພວກເຈົ້າ ແລະ ເປັນພະເຈົ້າຜູ້ຫວງແຫນພວກເຈົ້າ. ເຮົາຈະລົງໂທດລູກຫຼານຂອງຜູ້ທີ່ກຽດຊັງເຮົາເຖິງສາມສີ່ຊົ່ວອາຍຸຄົນ. ແລະ ຢູ່ໃນພະບັນຍັດ 2 ກໍເວົ້າ ໂມເຊໄດ້ເວົ້າກັບບັນດາຊົນຊາດອິດສະຣາແອນ ເມື່ອຊົນຊາດອິດສະຣາແອນທີ່ເຂົ້າໄປໃນແຜ່ນດິນຄານາອານນັ້ນ ລາວໄດ້ເຕືອນພວກເຂົາໄວ້ວ່າ ຖ້າທ່ານທັງຫຼາຍຟັງພະສຸລະສຽງຂອງພະຜູ້ເປັນເຈົ້າ ພະເຈົ້າຂອງທ່ານ ສະບາຍດີ ແລະ ບໍ່ໃສ່ໃຈປະຕິບັດຕາມພະບັນຍັດ ແລະ ກົດເກນທັງໝົດຂອງພະອົງ ເຊິ່ງຂ້າພະເຈົ້າສັ່ງທ່ານນັ້ນມື້ນີ້ ຖ້າສັ່ງທ່ານໃນມື້ນີ້ ແລ້ວບັນດາຄຳສາບແຊ່ງເຫຼົ່ານີ້ຈະຕາມທ່ານມາທັນທີ. ເຂົາອາດຈະຕິດຂັດຢູ່ໃນສິ່ງເຫຼົ່ານີ້. ເຖິງຢ່າງໃດກໍຕາມ, ເຮົາເຫັນວ່າໃນເວລານີ້ ພະເຢຊູຄຣິດໄດ້ຊີ້ແຈງຄວາມເຂົ້າໃຈ ແລະ ການຕີຄວາມໝາຍຜິດຂອງພວກເຂົາ, ຕີຄວາມໝາຍທີ່ຜິດພາດຂອງພວກເຂົາ ໃຫ້ພວກເຂົາ. ແຕ່ເຖິງຢ່າງໃດກໍຕາມ, ໃນທຸກວັນນີ້ ບາງຄົນພວກເຮົາເອງນີ້ນະ, ບາງຄົນພວກເຮົາທີ່ເກີດເປັນຄຣິສຕຽນນີ້ ກໍຍັງສົງໄສຢູ່ໃນກຳເວນ, ກຳເວນຕອບສະໜອງມາແຕ່ປາງຊາດກ່ອນບໍ່ ຫຼືຈັ່ງໃດ? ເຂົາເຈົ້າກໍຍັງມີຄວາມສົງໄສ ແລະ ຕິດພັນຢູ່ວ່າ ຄົນທີ່ເກີດມາພິການນັ້ນ ຫຼືວ່າຄົນທີ່ເກີດມາເປັນຄົນພິການ ຫຼືບໍ່ພິການກໍດີ ແມ່ນພະເຈົ້າເປັນຜູ້ອະນຸຍາດ. ຄຣິສຕຽນເຮົານີ້ໄປຫຼາຍກວ່າ ວ່າພະເຈົ້າເປັນຜູ້ອະນຸຍາດໃຫ້ເກີດມາ, ແຕ່ຄວາມຈິງແລ້ວມັນບໍ່ໄດ້ແມ່ນແນວນັ້ນ, ແມ່ນຍ້ອນຄວາມບາບ, ຄວາມບໍ່ສົມບູນຂອງໂລກນີ້. ພວກເຮົາທຸກຄົນປະສົບກັບຄວາມພິການ, ປະສົບກັບຄວາມພິການໃນບາງສ່ວນຂອງຮ່າງກາຍ. ຮ່າງກາຍຂອງພວກເຮົາບໍ່ສົມບູນແບບ. ແລ້ວເຮົາເຫັນຄວາມບໍ່ສົມບູນແບບໂຕນີ້, ເຮົາບໍ່ເຫັນຄວາມບາບສິ່ງທີ່ເຮົາເຮັດແນວນີ້, ເຮົາບໍ່ໄດ້ເວົ້າ, ໂດຍສະເພາະໃນທຸກວັນນີ້ໜຸ່ມສາວຂອງພວກເຮົາ. ເຮົາບໍ່ຮູ້ວ່າເຂົາເຈົ້າໃຊ້ວິທີໃດໃນການຄົນໂທຣການເກີດ ຫຼືອັນໃດກໍຕາມ, ແທນທີ່ຈະເປັນໄປຕາມທີ່ພະເຈົ້າຕ້ອງການ. ໃນເມື່ອພະເຈົ້າສ້າງມະນຸດເຮົາຂຶ້ນມາ, ພະເຈົ້າບອກວ່າຫຍັງ? ພະເຈົ້າອວຍພອນເຮົາໃຫ້ອອກແມ່ແຜ່ລູກໄປຢ່າງຫຼວງຫຼາຍ, ແຕ່ໃນທຸກວັນນີ້ເຮົາຢ້ານໃນການເກີດລູກ ແລະ ກໍເລີຍບັງຄັບບາງຢ່າງ. ສະນັ້ນ ຜົນສະທ້ອນຂອງການທີ່ເຮົາເອົາເຂົ້າໄປນັ້ນ ມັນເຮັດໃຫ້ເດັກທີ່ເກີດມາບາງຄົນມັນເກີດເປັນການພິການ, ແຕ່ບໍ່ເກີດກັບເຮົາ. ຂອບຄຸນພະເຈົ້າສຳລັບນັ້ນ. ສະນັ້ນພີ່ນ້ອງ, ເຮົາເຫັນວ່າພະເຈົ້າບອກກັບພວກເຮົາວ່າ ພວກເຮົານະບໍ່ສົມບູນແບບ, ຮ່າງກາຍຂອງເຮົາບໍ່ສົມບູນແບບຕາມທີ່ພວກເຮົາຕ້ອງການຢາກໃຫ້ມັນເປັນ. ພວກເຮົາທຸກຄົນແນ່ນອນວ່າ ເຮົາຈະປະເຊີນກັບການສູນເສຍຊີວິດໃນວັນໜຶ່ງ. ບໍ່ມີຄົນໃດຈະສາມາດທີ່ຈະໃຫ້ຊີວິດຂອງເຮົາຄົງຢູ່ລອດໄປຕະຫຼອດ. ແຕ່ເຖິງຢ່າງໃດກໍຕາມ, ຍັງມີບາງຄົນທີ່ພະເຈົ້າອະນຸຍາດໃຫ້ເກີດຂຶ້ນມາ ມີຄວາມພິການທາງຮ່າງກາຍ, ແຕ່ພະເຢຊູຄຣິດໄດ້ໃຫ້ຄຳອະທິບາຍໃນເລື່ອງນີ້ຢ່າງຊັດເຈນ ໃນທັນທີທີ່ເຫຼົ່າອັກຄະສາວົກ ຫຼືວ່າຄົນທັງຫຼາຍທີ່ສົນໃຈ, ທີ່ກຳລັງສົນໃຈ, ທີ່ຍັງເຫັນຢູ່ໃນຄວາມຜິດພາດຂອງເຂົານັ້ນ, ພະເຢຊູຄຣິດເວົ້າແນວໃດ? ພະເຢຊູຄຣິດວ່າ ມັນບໍ່ແມ່ນຄົນນີ້ ຫຼື ພໍ່ແມ່ຂອງຕົນໄດ້ເຮັດບາບ, ແຕ່ເກີດມາເພື່ອພະລາຊະກິດຂອງພະເຈົ້າຈະປາກົດໃນຄົນນີ້. ພີ່ນ້ອງທີ່ຮັກ, ໃຫ້ເຮົາເບິ່ງໂຕນີ້, ໃຫ້ເຮົາເບິ່ງຄຳໂຕນີ້. ໝາຍຄວາມວ່າຈັ່ງໃດ? ເກີດມາເພື່ອພ ພະລາຊະກິດຂອງພະເຈົ້າຈະປາກົດໃນໂຕຂອງພວກເຮົາ, ໃນຄວາມຄິດຄວາມອ່ານຂອງພວກເຮົາແຕ່ລະຄົນ. ໃນເມື່ອເຮົາອະທິຖານຕໍ່ພະເຈົ້າ ໃນຖານະທີ່ເຮົາເປັນຄຣິສຕຽນ, ເຮົາຕ້ອງການວ່າ ເຮົາອະທິຖານເລີຍວ່າ ຂໍໃຫ້ພະລາຊະກິດຂອງພະອົງເຈົ້ານັ້ນຈົ່ງສຳເລັດໃນໂຕຂອງຂ້ານ້ອຍ. ຂໍໃຫ້ຂ້ານ້ອຍໄດ້ເຮັດທຸກຢ່າງເປັນທີ່ເທີດທູນຖວາຍພະກຽດ ແລະ ໃຫ້ກຽດກັບພະອົງ. ນີ້ກໍຄືຄວາມເຂົ້າໃຈຂອງເຮົາທີ່ອັນນັ້ນ ຈຶ່ງບອກວ່າທຸກຄົນທີ່ພະເຈົ້າສ້າງຂຶ້ນມາ ມັນເປັນຈຸດປະສົງ ບໍ່ວ່າອຸປະນິໄສ ຫຼື ອັນໃດກໍຕາມ ທີ່ຈະອັນນັ້ນ. ເພາະວ່າຫຍັງ? ເມື່ອເວລາເຂົ້າມາໃສ່ກັນແລ້ວ ພະເຈົ້າເອງຈະເປັນຜູ້ດັດແປງ ແລະ ແກ້ໄຂ ເຮັດໃຫ້ມັນເປັນ. ແຕ່ເຖິງຈັ່ງໃດກໍຕາມ ຄຳອະທິບາຍຕົວນີ້ທີ່ພະເຢຊູຄຣິດກຳລັງເວົ້ານີ້ ມັນຍາກທີ່ພວກເຮົາຈະຍອມຮັບວ່າ ພວກເຮົາຈະບໍ່ເບິ່ງດ້ວຍຄວາມສົງໄສ. ແຕ່ຢ່າງໃດກໍຕາມ ໃນສິ່ງເຫຼົ່ານີ້ ໃນຄຳອະທິບາຍນີ້ ມັນເປັນອົງປະກອບອັນໜຶ່ງທີ່ສຳຄັນ ທີ່ຈະໃຫ້ເຮົາເຂົ້າໃຈພະລັກສະນະທີ່ແທ້ຈິງຂອງພະເຢຊູຄຣິດ ແລະ ວິທີການທຳງານຂອງພະອົງ ທີ່ຊີ້ໃຫ້ເຮົາເຫັນວ່າພະເຢຊູຄຣິດນັ້ນຄືຜູ້ໃດ. ໃນການສົນທະນາຕົວນີ້ ເຮົາເຫັນພະຄຳພີສອງຕອນທີ່ໄດ້ເຊື່ອມໂຍງເຂົ້າກັນ ໃນການທີ່ເຮົາເວົ້າມານີ້. ເຮົາເຫັນສອງຕອນທີ່ໃນເຊື່ອມໂຍງເຂົ້າກັນ ທີ່ເຮົາເຫັນທີ່ພະເຢຊູຄຣິດບອກເວົ້າ ທີ່ເວົ້າເຖິງຕົວເອງວ່າ ເຮົາເປັນຜູ້ເຊິ່ງເຮົາເປັນ, ເຮົາເປັນພະເຈົ້າ ຄືຢູ່ໃນໂຍຮັນບົດທີ 8 ຂໍ້ທີ 12 ກັບໂຍຮັນບົດທີ 9 ຂໍ້ທີ 5 ໂດຍເນັ້ນໜັກວ່າພະອົງເປັນຄວາມສະຫວ່າງຂອງໂລກ. ພະເຢຊູຄຣິດກ່າວຕໍ່ເຂົາຢູ່ໃນໂຍຮັນ 8 ນັ້ນວ່າ ເຮົານີ້ແຫຼະເປັນຄວາມສະຫວ່າງຂອງໂລກ. ຜູ້ທີ່ຕາມເຮົາມາຈະບໍ່ທ່ຽວໄປໃນຄວາມມືດ, ແຕ່ຈະມີຄວາມສະຫວ່າງແຫ່ງຊີວິດ. ເຫັນບໍ່? ຜູ້ໃດກໍຕາມທີ່ຕິດຕາມພະເຢຊູຄຣິດ ເຂົາຈະຫຼຸດພົ້ນຈາກຄວາມມືດ, ເຂົາຈະເຫັນ. ສະນັ້ນ ມັນບໍ່ແປກ ພີ່ນ້ອງ ທີ່ເຮົາອອກໄປປ່າວປະກາດຂ່າວປະເສີດກັບຄົນທັງຫຼາຍ ທີ່ເຂົາບໍ່ຮູ້ວ່າພະເຢຊູຄຣິດນັ້ນແມ່ນໃຜ, ເພາະເຂົາຍັງຢູ່ໃນຄວາມມືດ, ເພາະວ່າເຂົາຍັງຢູ່ໃນຄວາມມືດ ແລະ ເຂົາເຮັດຫຍັງ? ຊີວິດຂອງເຂົາກໍທ່ຽວໄປຕາມຄວາມມືດຂອງເຂົາ ແລະ ເຂົາເຮັດອັນໃດ ເຂົາບໍ່ໄດ້ເຂົ້າໃຈໃນສິ່ງທີ່ເຂົາເຮັດ, ແມ້ວ່າສິ່ງເຫຼົ່ານັ້ນສ້າງຜົນກະທົບ, ສ້າງຄວາມເຈັບປວດໃຫ້ກັບເຂົາ, ແຕ່ເຂົາກໍຍັງເຮັດຢູ່ຊ້ຳແລ້ວຊ້ຳອີກ. ເຂົາຮູ້ວ່າສິ່ງທີ່ເຂົາເຮັດໄປນັ້ນຈະເກີດຜົນຮ້າຍກັບເຂົາ, ແຕ່ເຂົາກໍຍັງເຮັດ. ເຫັນບໍ່? ແລະ ຢູ່ໃນອັນນ່າ ຢູ່ໃນໂຍຮັນຂໍ້ 9 ທີ່ພະເຢຊູຄຣິດກໍໄດ້ເວົ້າຕອບໂຕ້ກັບພວກອັນຟາຣິຊາຍທີ່ກຳລັງຕໍ່ສູ້ ທີ່ກຳລັງເວົ້າເຖິງສິດອຳນາດຂອງພະອົງ ແລະ ຄວາມເປັນພະເຈົ້າຂອງພະອົງນັ້ນ, ພະອົງໄດ້ບອກເຂົາວ່າ ຕາບໃດທີ່ເຮົາຍັງຢູ່ໃນໂລກນີ້ ເຮົາກໍເປັນຄວາມສະຫວ່າງຂອງໂລກນີ້. ຕາບໃດທີ່ພະເຢຊູຄຣິດຍັງຢູ່ໃນໂລກນີ້, ພະເຢຊູຄຣິດກໍເປັນຄວາມສະຫວ່າງ. ພະອົງໄດ້ສະແດງໃຫ້ພວກສາວົກໄດ້ເຫັນວ່າ ພະອົງຄືຄວາມສະຫວ່າງຂອງໂລກ, ເພື່ອວ່າໃນລາຊະກິດຂອງພະອົງ ເມື່ອທີ່ຈະມາ ໃນໂອກາດທີ່ມໍ່ໆທີ່ພະອົງຈະມາເຖິງນັ້ນ ວ່າຢູ່ເທິງໂລກນີ້ ໃນລາຊະກິດທີ່ພະເຢຊູຄຣິດກຳລັງເຮັດຢູ່ໃນໂລກນີ້ ເມື່ອໃດມັນສຳເລັດລົງແລ້ວ ເຫຼົ່າອັກຄະສາວົກຂອງພະອົງນັ້ນຈະສືບທອດ ສະທ້ອນພະລັກສະນະຂອງພະອົງ, ສະທ້ອນແສງສະຫວ່າງຂອງພະອົງ. ຄືພວກເຮົາເວົ້າເຖິງເລື້ອຍໆ ທີ່ພະເຢຊູຄຣິດເວົ້າເຖິງເຮົາ, ພະເຢຊູຄຣິດບອກວ່າ ພວກເຮົາຄືເກືອ ແລະ ແສງສະຫວ່າງ. ພວກເຮົາຈະຕ້ອງສະທ້ອນພະລັກສະນະຂອງພະອົງ. ໃນສະໄໝຂອງພວກເຮົາ, ວຽກງານຂອງພະອົງອາດຈະບໍ່ສຳເລັດເໝືອນກັບເປັນປະກາຍຂອງພະຄຣິດ ຈົນກວ່າພະເຢຊູຄຣິດຈະກັບມາ. ດັ່ງນັ້ນ, ມັນເປັນການດີທີ່ຈະເຫັນຄຣິສຕະຈັກ ຫຼື ໂບດອັນໃດກໍຕາມ ຈະຕ້ອງໃຫ້ຄວາມສະໜັບສະໜູນກັບຄົນທີ່ພິການ ໃນຄວາມຕ້ອງການທີ່ພິເສດຂອງເຂົາເຈົ້າ, ສະໜັບສະໜູນເຂົາເຈົ້າ, ແມ້ນວ່າມັນຈະເປັນຄວາມແຕກຕ່າງກໍຢ່າ. ເພາະວ່າ ຄືເຮົາເວົ້າໃນເບື້ອງແລກແລ້ວວ່າ ເຮົາແຕ່ລະຄົນຍັງບໍ່ໄດ້ສົມບູນແບບ, ຍັງມີຄວາມພິການຢູ່ໃນໂຕຂອງພວກເຮົາຢູ່ເນາະ. ສະນັ້ນ ພວກເຮົາຢ່າລະເລີຍຕໍ່ສິ່ງນັ້ນ ຫຼື ບໍ່ສົນໃຈເລີຍ. ແຕ່ໃຫ້ພວກເຮົາໄດ້ເຮັດຫຍັງ? ໃຫ້ພວກເຮົາໄດ້ຮຽນຮູ້ເອົາບົດຮຽນຈາກພະເຢຊູຄຣິດ. ເມື່ອພະເຢຊູຄຣິດເຫັນຊາຍຕາບອດຄົນນີ້ ພະອົງເຮັດຫຍັງ? ໃນຂະນະທີ່ພະເຢຊູຄຣິດ ໃນຄວາມອັນນັ້ນນະ ທີ່ລູກສິດຖາມ ພວກສາວົກຖາມພະເຢຊູຄຣິດເຖິງວ່າ ພໍ່ແມ່ລາວບໍ ຫຼືວ່າອັນນະ ລາວເປັນຄົນເຮັດຜິດບາບ ລາວຈຶ່ງເກີດມາຕາບອດ. ມັນສູນສະດຸດຈິດໃຈຂອງພະເຢຊູຄຣິດ. ພະເຢຊູຄຣິດບໍ່ພຽງແຕ່ວ່າມີຄວາມເມດຕາສົງສານຄົນຕາບອດຄົນນັ້ນ, ແຕ່ຍັງມີຄວາມເມດຕາສົງສານເຫຼົ່າອັກຄະສາວົກ ທີ່ພະອົງໄດ້ກຳລັງສິດສອນຂອງເຂົາ, ໄດ້ສິດສອນເຂົາຢູ່ໃນຕະຫຼອດເວລາ. ສະນັ້ນ ໃນເວລານັ້ນ ພະອົງ ໃນຄວາມຄິດຂອງພະອົງ ພະອົງຄິດຫຍັງ ພີ່ນ້ອງ? ພີ່ນ້ອງເດົາໄດ້ບໍ່? ພະອົງຄິດວ່າມັນເປັນເວລາທີ່ພະອົງຈະຕ້ອງຊີ້ແຈງຖານະອັນເປັນຈິງຂອງພະອົງໃຫ້ເຂົາໄດ້ເຫັນ ແລະ ໃຫ້ເຂົາໄດ້ຮັບຮູ້ເຖິງວ່າສິ່ງທີ່ພະອົງເຂົ້າມາໃນໂລກນີ້ ພະອົງກຳລັງຈະເຮັດອັນໃດ. ເຫັນບໍ່? ພະອົງມີຄວາມເມດຕາ. ສະນັ້ນ ໃຫ້ພວກເຮົາໄດ້ຮຽນເອົາວ່າ ໃຫ້ເຮົາມີຄວາມເມດຕາ ເພື່ອວ່າຫຍັງ? ເພື່ອວ່າເມື່ອເຮົາຮຽນເອົາສິ່ງເຫຼົ່ານີ້ແລ້ວ ເຮົາຈະເປັນມືເປັນຕີນຂອງພະຄຣິດ ເພື່ອຊ່ວຍຄົນທີ່ກຳລັງບົກຜ່ອງຢູ່, ຊ່ວຍເຂົາແກ້ໄຂ ບໍ່ວ່າທາງດ້ານຮ່າງກາຍກໍດີ, ທາງດ້ານຝ່າຍຈິດວິນຍານກໍດີ, ພວກເຮົາຈະໄດ້ເປັນຜູ້ທີ່ຊ່ວຍເຂົາ. ໂຢຮັນບົດທີ 9 ຂໍ້ທີ 9 ຫາ 11 ໄດ້ເວົ້າດັ່ງນີ້. ເມື່ອຊົງກ່າວດັ່ງນັ້ນແລ້ວ, ພະອົງຊົງຖົມນ້ຳລາຍລົງດິນ ແລະ ຊົງເຮັດດິນເປັນຕົມດ້ວຍນ້ຳລາຍນັ້ນແລ້ວ, ຊົງເອົາຕົມນັ້ນທາຕາຂອງຄົນຕາບອດ. ກັບທັງຊົງກ່າວຕໍ່ຄົນນັ້ນວ່າ, ຈົ່ງໄປລ້າງເສຍທີ່ສະຊີໂລອາມ, ເຊິ່ງແປວ່າ ໃຊ້ໄປ. ລາວຈຶ່ງໄປລ້າງ ແລ້ວກັບມາກໍເຫັນຮຸ່ງໄດ້. ເຫດສະນັ້ນ, ພວກຄົນທີ່ໃກ້ຄຽງ ແລະ ຄົນເຄີຍເຫັນລາວເປັນຂໍທານຢູ່ແຕ່ກ່ອນນັ້ນຈຶ່ງເວົ້າກັນວ່າ, ຜູ້ນີ້ບໍ່ແມ່ນຄົນທີ່ເຄີຍນັ່ງຂໍທານນັ້ນຫຼື? ບາງຄົນຕອບວ່າ, ແມ່ນຄົນນັ້ນແຫຼະ. ແຕ່ຄົນອື່ນກໍວ່າ, ບໍ່ແມ່ນ, ແຕ່ລາວເໝືອນຄົນນັ້ນ. ສ່ວນຄົນນັ້ນເອງກໍບອກວ່າ, ເຮົານີ້ແມ່ນຄົນນັ້ນແຫຼະ. ເຂົາຈຶ່ງຖາມລາວວ່າ, ເປັນຢ່າງໃດຕາຂອງເຈົ້າຈຶ່ງມື່ນອອກໄດ້? ຄົນນັ້ນໄດ້ຕອບວ່າ, ຊາຍຄົນໜຶ່ງຊື່ວ່າເຢຊູ ໄດ້ເຮັດຂີ້ຕົມທາຕາຂອງເຮົາແລ້ວ ບອກເຮົາວ່າ, ຈົ່ງໄປລ້າງທີ່ສະຊີໂລອາມ. ເຮົາຈຶ່ງໄປລ້າງ ແລ້ວກໍໄດ້ເຫັນຮຸ່ງມາ. ໃນເວລານີ້, ໃນເວລາທີ່ເຮົາອ່ານພະຄຳຕອນນີ້, ເຮົາເຫັນວ່າພະເຢຊູຄຣິດບໍ່ໄດ້ພຽງແຕ່ປະກາດຄວາມສະຫວ່າງຂອງໂລກ, ແຕ່ພະອົງຍັງສະແດງໃຫ້ຊາຍຕາບອດ ແລະ ສາວົກໄດ້ເຫັນສິ່ງທີ່ກຳລັງຈະເກີດຂຶ້ນ. ສິ່ງທີ່ກຳລັງຈະເກີດຂຶ້ນ. ເມື່ອຮອດຈຸດໆນີ້, ຊີວິດຂອງຊາຍຄົນນີ້, ຜູ້ທີ່ຖືກກຳນົດດ້ວຍຄວາມມືດ, ໃນແນວຄວາມຄິດຂອງຄວາມແສງສະຫວ່າງທີ່ປົກຄຸມຄວາມເຂົ້າໃຈຂອງລາວນັ້ນ, ເຖິງຢ່າງໃດກໍຕາມ, ອົງພະຜູ້ເປັນເຈົ້າຜູ້ສ້າງຄວາມສະຫວ່າງ ກຳລັງຈະເຮັດໃຫ້ສາຍຕາຂອງຊາຍຄົນນີ້ປະສົບກັບຄວາມສະຫວ່າງ ແລະ ເຫັນຄວາມສະຫວ່າງເກີດຂຶ້ນມາອີກໃນເວລາດຽວກັນ. ພະເຢຊູຄຣິດບໍ່ພຽງແຕ່ຈະເຮັດໃຫ້ຊາຍຄົນນັ້ນເຫັນຮຸ່ງ, ແຕ່ພະເຢຊູຄຣິດຍັງໃຫ້ລາວດີຈາກການເປັນຕາບອດຂອງລາວ ແລະ ໃຫ້ລາວໄດ້ເປັນຕົວຢ່າງໃຫ້ກັບສາວົກຂອງລາວ ແລະ ກໍໃຫ້ກັບສາວົກຂອງພະອົງ ແລະ ເຮັດໃຫ້ຕົວຂອງຄົນຕາບອດນັ້ນໄດ້ເຫັນເຖິງການທຳງານ ແລະ ລິດອຳນາດຂອງພະອົງ. ດັ່ງນັ້ນ, ເມື່ອເຮົາເຫັນວ່າໃນພະຄຳບອກວ່າ ເມື່ອພະເຢຊູຄຣິດກຳລັງຖົມນ້ຳລາຍ ຫຼື ເຮັດຂີ້ດິນໃຫ້ເປັນຂີ້ຕົມນັ້ນ ແລະ ທາໃສ່ຕາຂອງຄົນຕາບອດນັ້ນ, ພະອົງບໍ່ໄດ້ພຽງແຕ່ເຮັດຂີ້ຕົມ ແລະ ອັນນັ້ນ, ໃນເວລາທີ່ພະເຢຊູຄຣິດເອົາຂີ້ຕົມເຂົ້າໄປທາເຂົ້າໄປນັ້ນ, ເຮົາເຫັນສິ່ງໜຶ່ງທີ່ມັນເກີດຂຶ້ນ ຄືເມື່ອໃດກໍຕາມທີ່ເຮົາກ້າວ ທີ່ເຮົາຕ້ອນຮັບອົງພະເຢຊູຄຣິດນັ້ນ ເຮົາຈະເຫັນວ່າພະເຢຊູຄຣິດກ້າວເຂົ້າໄປໃນຊີວິດຂອງເຮົາ. ໃນເວລານີ້ກໍຄືກັນ ພະເຢຊູຄຣິດເອົາຕົມຕິດໃສ່ຕາຂອງຊາຍຄົນນັ້ນ ກໍຄືວ່າພະເຢຊູຄຣິດກຳລັງກ້າວເຂົ້າໄປໃນຊີວິດຂອງລາວ ເພື່ອຈະຈຳກັດຄວາມມືດນັ້ນອອກໄປຈາກລາວ. ດັ່ງນັ້ນ ເມື່ອພະເຢຊູຄຣິດເອົາຂີ້ຕົມໃສ່ຕາຄົນບອດຄົນນັ້ນແລ້ວ ພະອົງຈຶ່ງໃຊ້ລາວ ເພື່ອຫຍັງ? ເປັນຫຍັງພະເຢຊູຄຣິດຈຶ່ງບອກວ່າ ໃຊ້ໃຫ້ລາວ ໃຫ້ລາວໄປລ້າງ? ກໍເພື່ອວ່າຢາກໃຫ້ລາວຕອບສະໜອງ ຢາກໃຫ້ລາວຕອບສະໜອງຄວາມເຊື່ອຂອງລາວຕໍ່ພະເຢຊູຄຣິດ. ຖ້າວ່າພະເຢຊູຄຣິດ ເຮົາລອງເບິ່ງ ເຮົາກໍບໍ່ຮູ້ຈັກວ່າໄລຍະທາງແຕ່ບ່ອນທີ່ລາວຢູ່ໄປຫາສະຊີໂລອາມນັ້ນຢູ່ບ່ອນໃດ ແລະ ສະຊີໂລອາມນັ້ນກໍບອກວ່າຢູ່ໃນເມືອງທີ່ໃນເມືອງທີ່ລາວເຮັດນັ້ນ ລາວຢູ່ນັ້ນ ແຕ່ວ່າເຮົາບໍ່ຮູ້ ເຮົາຕ້ອງຖາມເບິ່ງວ່າ ຄົນຕາບອດເມື່ອຈະຍ່າງໄປເຖິງນ້ຳສະຊີໂລອາມນັ້ນ ມັນຈະມີຄວາມລຳບາກ ແລະ ມີສິ່ງໃດທີ່ເກີດຂຶ້ນ ມີບັນຫາອັນໃດ? ແຕ່ວ່າຖ້າລາວບໍ່ເຊື່ອວ່າ ຖ້າລາວໄປລ້າງແລ້ວ ຕາມພະເຢຊູຄຣິດບອກນັ້ນ ລາວຈຶ່ງຈະດີນະ ລາວຈະບໍ່ເຮັດ ແລະ ສິ່ງເຫຼົ່ານັ້ນມັນຈະບໍ່ເກີດຂຶ້ນ. ສະນັ້ນເຮົາເຫັນສາຍພົວພັນສອງຢ່າງນີ້ເກີດຂຶ້ນ. ພະເຈົ້າຈະປິ່ນປົວເຮົາຈິງ ແຕ່ວ່າໃນນັ້ນເຮົາຈະຕ້ອງມີປະຕິກິລິຍາຕອບໂຕ້ກັບສິ່ງທີ່ນັ້ນ ຄືເຮົາຈະຕ້ອງສະແດງຄວາມເຊື່ອອອກ. ພະເຢຊູຄຣິດບອກຊາຍຄົນນັ້ນບອກວ່າ ຈົ່ງໄປລ້າງຢູ່ໃນສະຊີໂລອາມ ແລະ ສະຊີໂລອາມນັ້ນ ເຂົາເຈົ້າໄດ້ແປອອກມາວ່າ ຖືກສົ່ງມາ ຫຼືວ່າຖືກສົ່ງໄປ. ການກະທຳ ແລະ ຄຳເວົ້າດັ່ງກ່າວນີ້ ໂຍຮັນເອງທີ່ຂຽນພະຄຳນີ້ຍັງມີຄວາມຕື່ນເຕັ້ນ ແລະ ກໍຄວາມປະທັບໃຈ ຈຶ່ງຕ້ອງການຢາກພະຍາຍາມທີ່ອາດຈະເຕືອນໃຈຂອງພວກເຮົາໃຫ້ເຂົ້າໃຈໃນຄຳນິຍາມນີ້ ໃຫ້ເຫັນເຖິງວ່າຊື່ ແລະ ສະຖານທີ່ນັ້ນໄດ້ອ້າງອີງ ແລະ ຊີ້ໃຫ້ເຫັນວ່າບໍ່ພຽງແຕ່ເປັນຊື່ຊື່ໆ ແຕ່ໃຫ້ເຫັນຈຸດປະສົງ ຍັງເຫັນຈຸດປະສົງຂອງມັນ. ຈຸດປະສົງຂອງການຊ່ວຍເຫຼືອຂອງພະເຢຊູຄຣິດແມ່ນຫຍັງ? ພະເຢຊູຄຣິດເອງຖືກສົ່ງເຂົ້າມາໃນໂລກນີ້ ເພື່ອໃຫ້ທຳລາຊະກິດການໄຖ່. ພະອົງເປັນຜູ້ທີ່ຖືກໃຊ້ມາ ຖືກໃຊ້ມາ ຖືກສົ່ງມາ. ສະນັ້ນ ພະອົງນັ້ນພະຍາຍາມຊີ້ໃຫ້ເຂົາເຈົ້າ ຊີ້ໃຫ້ຄົນຕາບອດ ແລະ ອັກຄະສາວົກທີ່ພວກສາວົກທີ່ໄປນຳພະເຢຊູຄຣິດ ລູກສິດພະເຢຊູຄຣິດໄດ້ເຫັນວ່າ ພະເຢຊູຄຣິດນັ້ນເປັນບຸກຄົນທີ່ພະເຈົ້າໄດ້ໃຊ້ເຂົ້າມາທຳລາຊະກິດຂອງພະເຈົ້າໃນໂລກນີ້. ໂຍຮັນ ບົດທີ 8 ຂໍ້ທີ 24 ໄດ້ເວົ້າວ່າ ພະເຢຊູຄຣິດຊົງກ່າວຕໍ່ເຂົາວ່າ ຖ້າພະເຈົ້າເປັນພະບິດາຂອງພວກທ່ານແລ້ວ, ທ່ານກໍຈະຮັກເຮົາ, ເພາະເຮົາມາຈາກພະເຈົ້າ ແລະ ມາເຖິງທີ່ນີ້. ເຮົາບໍ່ໄດ້ມາຕາມໃຈຊອບຂອງເຮົາເອງ, ແຕ່ພະອົງຊົງໃຊ້ເຮົາມາ. ເຫັນບໍ່? ເຮົາເຫັນໃນຂໍ້ນີ້ວ່າ ພະເຢຊູຄຣິດກຳລັງສະແດງເຈດຕະນາເຖິງວ່າ ເຖິງວ່າເຂົາມີເຈດຕະນາບໍ່ດີຕໍ່ພະເຢຊູຄຣິດ, ແຕ່ເຂົາຍັງນັບຖືພະເຈົ້າ. ຖ້າວ່າເຂົານັບຖືພະເຈົ້າ, ເຂົາຮູ້ຈັກພະເຈົ້າ, ເຂົາຄວນຈະຮູ້ຈັກອົງພະເຢຊູຄຣິດ, ເພາະພະເຢຊູຄຣິດບໍ່ໄດ້ມາຕາມໃຈຂອງພະເຢຊູຄຣິດເອງ, ແຕ່ມາຕາມທີ່ພະເຈົ້າໃຊ້ມາ. ແລະ ເຮົາເຫັນຈາກການກະທຳຂອງຊາຍບອດຄົນນັ້ນ, ລາວກໍໄປລ້າງ, ແມ່ນບໍ່? ເຮົາເຫັນວ່າ ການທີ່ລາວໄປລ້າງນັ້ນ ມັນສະແດງບອກເຮົາເຫັນເຖິງຄວາມເຊື່ອ ແລະ ການເຊື່ອຟັງຂອງລາວ. ມັນຕ້ອງມີຄວາມເຊື່ອໄວ້ວາງໃຈຂອງຊາຍຕາບອດຄົນນັ້ນ ຈຶ່ງຈະເຫັນການອັດສະຈັນທີ່ເກີດຂຶ້ນທີ່ພະເຢຊູຄຣິດໄດ້ເຮັດ, ໄດ້ໃຫ້ສາຍຕາກັບລາວໄດ້ກັບຄືນໃໝ່. ເພາະວ່າຄວາມເຊື່ອຂອງລາວນັ້ນ, ຄວາມເຊື່ອຂອງຊາຍຕາບອດນັ້ນ, ມັນຈະເປັນການຢືນຢັນວ່າ ລາວຍອມທີ່ຈະຮັບສິ່ງທີ່ພະເຈົ້າກຳລັງຈະປ່ຽນແປງລາວ. ໄປລ້າງ, ລ້ວກັບມາກໍໄດ້ເຫັນຮຸ່ງ. ເຫັນບໍ່? ການເຫັນຮຸ່ງຂອງຊາຍຕາບອດຄົນນີ້ເປັນອີ່ຫຍັງ? ເປັນເຫດໃຫ້ຄວາມຮືຮາເກີດຂຶ້ນ. ຄົນຫຼາຍຄົນທີ່ເຄີຍເຫັນລາວເປັນຄົນຂໍທານຢູ່ແຕ່ກ່ອນ ເວົ້າກັນວ່າ ຄົນຜູ້ນີ້ບໍ່ແມ່ນຄົນເຄີຍນັ່ງຂໍທານຢູ່ຫັ້ນບໍ? ພີ່ນ້ອງ, ການປ່ຽນແປງອັນນີ້ ມັນເຮັດໃຫ້ຫຼາຍຄົນຢາກຮູ້ ແລະ ສົນໃຈ. ເຊັ່ນດຽວກັບພວກເຮົາຕອບສະໜອງການຮຽກເອີ້ນຂອງພະເຈົ້າ. ຫຼາຍຄົນ ພວກເຮົາຮູ້ຊີວິດຂອງພວກເຮົາດີ. ບາງຄົນອາດຈະມີຂໍ້ບົກຜ່ອງຫຼາຍຢ່າງຢູ່ໃນຊີວິດກ່ອນທີ່ຈະມາເປັນຄຣິສຕຽນ. ບາງຄົນຈະມີບັນຫາຫຼາຍຢ່າງທີ່ເກີດຂຶ້ນກັບຊີວິດຂອງຕົວເອງ. ແຕ່ວ່າເມື່ອເຮົາຕອບສະໜອງຈາກການເອີ້ນຂອງພະເຢຊູຄຣິດແລ້ວ, ມັນເຮັດຫຍັງ? ມັນເຮັດໃຫ້ມີການປ່ຽນແປງຂຶ້ນ. ສະນັ້ນ ການປ່ຽນແປງອັນນີ້ໃນຊີວິດຂອງພວກເຮົານັ້ນ ຫຼາຍຄົນສົງໄສ ແລະ ຫຼາຍຄົນກໍຕິດພັນຢູ່ຢ່າງນັ້ນ. ຖາມມັນວ່າ ມັນເກີດຂຶ້ນໄດ້ຈັ່ງໃດ? ມັນເກີດຂຶ້ນໄດ້ຈັ່ງໃດ? ນີ້ ພີ່ນ້ອງ, ສິ່ງເຫຼົ່ານີ້ແຫຼະ ທີ່ພະເຢຊູຄຣິດບອກພວກເຮົາວ່າເຮົາເປັນເກືອ ແລະ ແສງສະຫວ່າງ, ຄືພະເຈົ້າກຳລັງຮຽກຮ້ອງໃຫ້ພວກເຮົາມີສ່ວນໃນການເປັນພະຍານ ເໝືອນກັບຊາຍຕາບອດຄົນນີ້. ລາວມີພະຍານໃນຊີວິດຂອງລາວ, ລາວຮູ້ວ່າກ່ອນທີ່ລາວບໍ່ທັນໄດ້ມາເຫັນກັບພະເຢຊູຄຣິດນະ, ກ່ອນພະເຢຊູຄຣິດບໍ່ໄດ້ເຈີລາວນະ, ຄວາມບອດຂອງຕາຂອງລາວເຫັນຫຍັງ? ລາວບໍ່ເຫັນຫຍັງ, ລາວບໍ່ເຫັນຫຍັງ, ລາວບໍ່ເຫັນຫຍັງເລີຍ. ແຕ່ໃນເວລານີ້ລາວໄດ້ເຫັນ. ແຕ່ສິ່ງໜຶ່ງທີ່ມັນເປັນສິ່ງທີ່ສຳຄັນໃນຄວາມເຂົ້າໃຈຂອງຊາຍຄົນນີ້ ວ່າເຂົາຈະບໍ່ເປັນຄົນຕາບອດອີກຕໍ່ໄປ ແລະ ສິ່ງໜຶ່ງທີ່ມັນແນ່ນອນອາດຈະເກີດຂຶ້ນ, ລາວອາດຈະເຮັດບາບ. ຕາຂອງລາວຈະຕ້ອງໄດ້ສຳຜັດກັບຫຼາຍສິ່ງທີ່ລາວບໍ່ເຄີຍເຫັນມາກ່ອນ. ແຕ່ວ່າສິ່ງໜຶ່ງທີ່ພະເຢຊູຄຣິດຝັງໄວ້ຢູ່ໃນຫັ້ນກໍຄືຄວາມເຊື່ອ, ຄວາມເຊື່ອຟັງຂອງລາວ ມັນຈະເປັນວິຖີທາງການດຳເນີນຊີວິດຂອງຊາຍຄົນນັ້ນ. ເຫັນບໍ່? ພະເຢຊູຄຣິດໄດ້ເຮັດສິ່ງເຫຼົ່ານີ້ຂຶ້ນມາໃຫ້ກັບເຫຼົ່າອັກຄະສາວົກເຫັນ, ບໍ່ພຽງແຕ່ວ່າຢາກໃຫ້ຢຸດເທົ່ານັ້ນ. ພະເຢຊູຄຣິດຕ້ອງການຢາກໃຫ້ເຂົາເຈົ້າ, ຢາກໃຫ້ເຫຼົ່າອັກຄະສາວົກໄດ້ຂະຫຍາຍພະຄຸນຂອງພະອົງອອກໄປ, ຢາກໃຫ້ຄົນຕາບອດຄົນນັ້ນໄດ້ອອກ, ໄດ້ສະແດງພະຄຸນຂອງພະອົງ, ຂອງພະເຢຊູຄຣິດນັ້ນອອກຄົນອື່ນ. ເມື່ອເຮົາເຫັນ, ເມື່ອໃນການສົນທະນາທີ່ເວລາເຂົາມາຖາມລາວຫັ້ນ, ເຫັນບໍ່? ລາວກໍບອກວ່າ ແມ່ນພະເຢຊູ, ແມ່ນຄົນຜູ້ໜຶ່ງຊື່ເຢຊູເຮັດໃຫ້ຂ້ອຍເປັນຄົນເຊົາຕາບອດ. ສະນັ້ນ ເຮົາຊິເຫັນຢູ່ໃນບ່ອນພະທຳຕອນໜຶ່ງວ່າ ພະຄຸນຂອງພະເຈົ້າຈະແຜ່ຂະຫຍາຍອອກໄປນັ້ນ, ອັນໃດກໍຕາມ, ທຸກຄົນທີ່ຮ້ອງຊື່, ອອກນາມຊື່ຂອງພະເຢຊູຄຣິດເຈົ້ານັ້ນ, ເຂົາຈະໄດ້ຮັບພະຄຸນຈາກພະເຈົ້າໃຫ້ພົ້ນ. ໂລມບົດທີ 10 ຂໍ້ 13 ໄດ້ວ່າ, ເພາະວ່າທຸກຄົນທີ່ຮ້ອງອອກພະນາມຂອງເຮົາ, ຂອງອົງພະຜູ້ເປັນເຈົ້າ ກໍຈະພົ້ນໄດ້. ຜູ້ໃດກໍຕາມ, ຜູ້ໃດກໍຕາມ, ແມ້ແຕ່ວ່າຄົນທີ່ບໍ່ຮູ້ຈັກພະເຢຊູຄຣິດຢ່າງຈິງຈັງເທື່ອ, ແຕ່ວ່າເມື່ອເວລາຄັບຂັນ ຂໍຮ້ອງບອກວ່າ, ໂອ້ ຂໍພະເຢຊູຄຣິດເຈົ້າ, ຂໍໂຜດຊ່ອຍຂ້ານ້ອຍໃຫ້ພົ້ນຈາກໄພອັນຕະລາຍດັ່ງກ່າວນີ້, ພີ່ນ້ອງກໍຈະໄດ້ຮັບ. ເພາະພວກເຮົາທຸກຄົນເປັນຄົນຕາບອດທາງຝ່າຍຈິດວິນຍານ. ບັນຫາທີ່ຮ້າຍແຮງກວ່າເປັນບັນຫາທາງຮ່າງກາຍ, ທີ່ເປັນຄວາມພິການທາງຮ່າງກາຍ. ນີ້ສະແດງໃຫ້ເຫັນວ່າພວກເຮົາຕ້ອງການການປິ່ນປົວ. ແລະ ໃນການປິ່ນປົວອັນນີ້ ເຮົາຈະຕ້ອງເຮັດຈັ່ງໃດ? ມັນຈະຕ້ອງມີສາຍພົວພັນສ່ວນຕົວຂອງພວກເຮົາເອງກັບພະເຢຊູຄຣິດ. ແລະ ສາຍພົວພັນສ່ວນຕົວຂອງເຮົາກັບພະເຢຊູຄຣິດນັ້ນຄືອັນໃດ? ໃນຖານະທີ່ເຮົາເປັນຄຣິສຕຽນ ລູກຂອງພະເຈົ້າ, ບັນຫາໃດທີ່ຢູ່ນຳເຮົາ ທີ່ເຮົາແກ້ໄຂບໍ່ໄດ້, ບໍ່ວ່າຈະເປັນບັນຫາລູກເວົ້າຍາກ ຫຼື ບັນຫາບົກຜ່ອງທາງດ້ານການເງິນ, ມີບັນຫາ financial ຫຼື ສິ່ງໃດກໍດີ, ໃຫ້ເຮົາອະທິຖານ, ປຶກສາ ແລະ ທູນຂໍຕໍ່ພະເຈົ້າ, ຂໍໃຫ້ພະເຈົ້າໃຫ້ສະຕິປັນຍາຂອງພວກເຮົາ ແລະ ເຊື່ອແນ່ວ່າບັນຫານີ້ ຖ້າວ່າເຮົາມີການພົວພັນກັບພະເຈົ້າ, ເຮົາຈະມອງເຫັນວ່າຕົ້ນເຫດຂອງທີ່ບັນຫາເກີດ ແລະ ອັນນັ້ນ ການແກ້ບັນຫານັ້ນຈະຢູ່ບ່ອນໃດ, ເຮົາຈະເຫັນທັງນັ້ນ. ແຕ່ເຮົາຈະຕ້ອງມີຄວາມພົວພັນ, ມີສາຍສຳພັນກັບພະເຢຊູຄຣິດ. ແລະ ເຮົາກໍບໍ່ພຽງແຕ່ຈະໄດ້ຮັບແຕ່ສິ່ງເຫຼົ່ານັ້ນແຕ່ເທົ່ານັ້ນ, ແຕ່ເຮົາຈະສົ່ງຍື່ນຕໍ່ພະຄຸນຂອງພະອົງເຈົ້ານັ້ນໃຫ້ກັບຄົນອື່ນໆອີກດ້ວຍ. ຢູ່ໃນເອເຟໂຊບົດທີ 2 ຂໍ້ທີ 8 ຫາ 9 ໄດ້ເວົ້າວ່າ, ດ້ວຍວ່າເຊິ່ງທ່ານທັງຫຼາຍໄດ້ຖືກຊົງໂຜດໃຫ້ພົ້ນນັ້ນ, ກໍຍ້ອນພະຄຸນດ້ວຍທາງຄວາມເຊື່ອ, ດ້ວຍທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ໃຊ່ພວກທ່ານເຮັດເອົາເອງ, ແຕ່ພະເຈົ້າຊົງປະທານໃຫ້. ໃນສິ່ງທີ່ພວກເຮົາໄດ້ຮັບຈາກອັນນັ້ນນະ ພະຄຸນຂອງພະເຈົ້າໂດຍທາງຄວາມເຊື່ອຂອງເຮົານັ້ນ ບໍ່ແມ່ນເຮົາໄດ້ເຮັດດ້ວຍການປະຕິບັດຢ່າງໃດຢ່າງໜຶ່ງ. ຄວາມພົ້ນນັ້ນບໍ່ໄດ້ມີມາຍ້ອນການປະຕິບັດ ເພື່ອວ່າບໍ່ໃຫ້ຄົນອື່ນຄົນໜຶ່ງຄົນໃດອວດໄດ້. ຄວາມພົ້ນນັ້ນມາໄດ້ດ້ວຍທາງຄວາມເຊື່ອ. ຄວາມເຊື່ອໃນພະເຢຊູຄຣິດວ່າພະອົງເປັນຜູ້ໃດ ແລະ ພະອົງສາມາດເຮັດສິ່ງໃດແດ່ໃນຊີວິດຂອງພວກເຮົາ. ພະເຢຊູຄຣິດຜູ້ດຽວເທົ່ານັ້ນທີ່ສາມາດເປີດຕາທາງຝ່າຍຈິດວິນຍານຂອງພວກເຮົາໃຫ້ເຫັນຮຸ່ງໄດ້. ພີ່ນ້ອງທີ່ຮັກ, ການທີ່ເຮົາໄປປະກາດ ຂ້ານ້ອຍຢາກກຳຊັບນຳພີ່ນ້ອງຢ່າງນີ້, ຈະເວົ້າກັບຜູ້ໃດກໍຕາມ, ໃຫ້ພີ່ນ້ອງໄດ້ອະທິຖານຂໍພະເຈົ້າວ່າ ວັນນີ້ທີ່ຂ້ານ້ອຍໄປພົບກັບຜູ້ໃດຜູ້ໜຶ່ງທີ່ຂ້ານ້ອຍພົບ, ຂໍໃຫ້ຂ້ານ້ອຍໄດ້ມີໂອກາດໄດ້ເວົ້າ ແລະ ກໍຂໍໃຫ້ພະອົງຊົງໄດ້ຊ່ວຍຂ້ານ້ອຍໃນການເປີດຕາໃຈຝ່າຍຈິດວິນຍານຂອງເຂົາ, ເພື່ອເຂົາຈະໄດ້ຍິນ, ໄດ້ຟັງ ແລະ ໄດ້ເຂົ້າໃຈໃນສິ່ງທີ່ຂ້ານ້ອຍໄດ້ກ່າວ. ນີ້ຄືພວກເຮົາຈະມີສິ່ງໜຶ່ງທີ່ເຮົາພົວພັນກັບພະເຢຊູຄຣິດ ແລະ ພະເຢຊູຄຣິດໄປກັບພວກເຮົາໄດ້ ແລະ ເຮົາຈະສາມາດຊ່ວຍເຂົາໃຫ້ເຫັນຮຸ່ງໄດ້ອີກ ເໝືອນພະເຢຊູຄຣິດຊ່ວຍຄົນຕາບອດຄົນນີ້. ໂຢຮັນບົດທີ 9 ຂໍ້ທີ 30 ຫາ 33. ຊາຍຄົນນັ້ນໄດ້ຕອບເຂົາວ່າ, ນີ້ກໍເປັນໜ້າປະຫຼາດແທ້ທີ່ພວກທ່ານບໍ່ຮູ້ວ່າທ່ານຜູ້ນັ້ນຄື ທ່ານຜູ້ນັ້ນມາແຕ່ໃສ, ແຕ່ເພິ່ນຍັງໄດ້ເປີດຕາຂອງຂ້ານ້ອຍ. ພວກເຮົາຮູ້ຢູ່ວ່າພະເຈົ້າບໍ່ຊົງຟັງຄົນບາບ, ແຕ່ຖ້າຜູ້ຢຳເກງພະເຈົ້າ ແລະ ເຮັດໄປຕາມນ້ຳພະໄທຂອງພະອົງ, ພະອົງກໍຈະຊົງຟັງຜູ້ນັ້ນ. ຕັ້ງແຕ່ເດີມມີໂລກມາ, ບໍ່ຮອນໄດ້ຍິນວ່າຜູ້ໃດເປີດຕາຄົນທີ່ຕາບອດແຕ່ກຳເນີດໄດ້. ຖ້າທ່ານຜູ້ນັ້ນບໍ່ໄດ້ມາຈາກພະເຈົ້າແລ້ວ, ກໍບໍ່ສາມາດທີ່ຈະເຮັດສິ່ງໃດໄດ້. ສິ່ງນີ້ເປັນສິ່ງທີ່ຍິ່ງໃຫຍ່ທີ່ສຸດເນາະພີ່ນ້ອງ. ເມື່ອເຮົາຟັງເບິ່ງ ພວກນັກທຳຟາຣິຊາຍທີ່ຕິດຕາມພະເຈົ້າ ແລະ ເຫັນການອັດສະຈັນນີ້ເກີດຂຶ້ນ, ເຂົາບໍ່ຮູ້ວ່າພະເຢຊູຄຣິດເປັນຜູ້ໃດ ມາແຕ່ໃສ. ແຕ່ວ່າຄົນຕາບອດໄດ້ຢືນຢັນວ່າ ມີແຕ່ຄົນທີ່ເປັນຜູ້ທີ່ຢຳເກງພະເຈົ້າເທົ່ານັ້ນ, ຜູ້ທີ່ມາຈາກພະເຈົ້າເທົ່ານັ້ນທີ່ຈະເຮັດໄດ້. ເພາະວ່າໃນໂລກນີ້ ຕັ້ງແຕ່ລາວເກີດມາ ຫຼືວ່າເຮົາເກີດມາ ເຮົາກໍຍັງບໍ່ເຫັນຜູ້ໃດເປີດຕາຂອງຄົນຕາບອດໄດ້ ແມ່ນບໍ່? ແຕ່ວ່າຊາຍຄົນນີ້ໄດ້ຮັບ. ການທີ່ພະເຢຊູຄຣິດເຮັດໃຫ້ຊາຍຄົນນີ້ກັບມາເຫັນຮຸ່ງໄດ້, ໄດ້ເປີດຕາຂອງຊາຍຄົນນີ້ຂຶ້ນ, ມັນເຮັດໃຫ້ເປັນຂ່າວສະເທືອນພວກຟາຣິຊາຍ. ແລະ ຝູງຊົນທີ່ເປັນພະຍານສັງເກດເບິ່ງການປ່ຽນແປງຂອງລາວ. ການປ່ຽນແປງນີ້ບໍ່ເປັນພຽງແຕ່ການປ່ຽນແປງທາງດ້ານຮ່າງກາຍເທົ່ານັ້ນ. ເມື່ອເຮົາສັງເກດເບິ່ງໃນພະຄຳ, ແຕ່ຊາຍຕາບອດຄົນນີ້ຍັງໄດ້ສາຍຕາທາງຝ່າຍຈິດວິນຍານດ້ວຍ. ຄືໃນເວລາທີ່ລາວເວົ້າກັບພວກຟາຣິຊາຍ, ລາວບອກວ່າ ຖ້າຄົນບາບຈະເຮັດສິ່ງເຫຼົ່ານີ້, ຄັນເວົ້າງ່າຍໆ, ພະເຈົ້າຈະບໍ່ຟັງດອກ. ມີແຕ່ຄົນຊອບທຳຂອງພະເຈົ້າເທົ່ານັ້ນທີ່ຈະເຮັດອະພິນິຫານສິ່ງນີ້, ມັນຈຶ່ງຈະເກີດ. ແລະ ເຈົ້າເຄີຍເຫັນສິ່ງໃດແດ່ທີ່ວ່າຄົນຕາບອດແຕ່ກຳເນີດ ແລະ ມີຄົນມາເປີດຕາໃຫ້ເຫັນຮຸ່ງໄດ້? ຕັ້ງແຕ່ລາວເກີດມາລາວກໍບໍ່ເຫັນ, ແຕ່ລາວເຫັນໃນຊີວິດຂອງລາວ, ລາວຍອມຮັບວ່ານີ້ຄືບຸກຄົນທີ່ມາຈາກພະເຈົ້າ. ເຫັນບໍ່? ຖ້າເຮົາເຫັນ, ຖ້າເຮົາເບິ່ງຢູ່ໃນຂໍ້ພະຄຳພີ ກ່ອນຈະມາຮອດຂໍ້ນີ້, ໃນຫວ່າງຂໍ້ 47 ຫາຂໍ້ 15 ຫາ 17 ຫຼືວ່າຂໍ້ທີ 24 ຫາ 29 ນັ້ນ, ເຮົາຈະເຫັນພວກຟາຣິຊາຍນຳເອົາລາວອອກໄປ, ໄປຖາມລາວຫຼາຍຢ່າງຫຼາຍແນວ ເພື່ອໃຫ້ລາວບ່ຽງເບນ ບໍ່ຍອມຮັບພະເຢຊູຄຣິດ. ແຕ່ລາວກໍບອກຢ່າງເດີມວ່າ ແມ່ນພະເຢຊູຄຣິດມາເຮັດໃຫ້ກັບລາວ, ໃຫ້ລາວຮູ້. ບໍ່ພຽງແຕ່ເທົ່ານັ້ນ, ເຂົາເອງຫັ້ນຍັງໄປເອົາພໍ່ແມ່ຂອງລາວອີກມາຖາມ, ມາຢືນຢັນ ເພື່ອວ່າເຂົາບໍ່ຢາກສົນໃຈໃນສິ່ງທີ່ພະເຢຊູຄຣິດເຮັດ. ເຫັນບໍ່? ແທນທີ່ເຂົາຈະມາສົນໃຈວ່າ ພະເຢຊູຄຣິດ, ການອັດສະຈັນນີ້ມັນເກີດຂຶ້ນໄດ້ຈັ່ງໃດ ແລະ ມັນເປັນໃດມັນຈຶ່ງເກີດ, ເຂົາກັບບໍ່ເຮັດ. ແຕ່ມັນໜ້າເສຍດາຍທີ່ວ່າເຂົາໄປເຮັດສິ່ງທີ່ວ່າກົງກັນຂ້າມໄປກວ່ານັ້ນ. ກໍຄືກັບວ່າ ເຂົາບໍ່ໄດ້ສົນໃຈໃນສິ່ງທີ່ພະຄຳພີບອກກັບເຂົາ ໃຫ້ເຫັນເຖິງການທີ່ພະເມສຍາໄດ້ເຂົ້າມາ, ພະເມສຍາຈະເຮັດຫຍັງ, ຈະນຳຄວາມສະຫວ່າງຂອງໂລກນີ້ມາໃຫ້ເຫັນແນວໃດ, ເຂົາບໍ່ຍອມຮັບ. ເຂົາບໍ່ຍອມຮັບ. ເຮົາເຫັນການຕອບໂຕ້ຂອງຊາຍຄົນນັ້ນວ່າ, ນີ້ກໍເປັນໜ້າປະຫຼາດແທ້ທີ່ພວກທ່ານບໍ່ຮູ້ວ່າທ່ານຜູ້ນັ້ນມາແຕ່ໃສ, ແຕ່ເພິ່ນຍັງເປີດຕາຂອງຂ້ານ້ອຍໄດ້. ໜ້າເສຍດາຍທີ່ຟາຣິຊາຍທີ່ຖືວ່າຕົວເອງເປັນຄົນທີ່ຮູ້ຈັກຂໍ້ກົດບັນຍັດ ແລະ ຮູ້ຈັກເຖິງທິດທາງທີ່ພະເຈົ້າກຳລັງເວົ້າ, ເຂົາເປັນຜູ້ທີ່ເຊື່ອມຕໍ່ການເປີດເຜີຍຂອງພະເຈົ້າ, ແຕ່ເຂົາບໍ່ເຂົ້າໃຈເຖິງການເປີດເຜີຍຂອງພະເຈົ້າ. ເພາະຫຍັງ? ເພາະຄວາມບາບຂອງເຂົາບັງຢູ່. ລາວບອກກັບເຂົາຫັ້ນວ່າ ພວກເຮົາຮູ້ ລາວເປັນຄົນທີ່ຖືກປະຕິເສດ, ປະຕິເສດມາແຕ່ໃດ? ລາວຍັງວ່າ ພວກເຮົາຮູ້ວ່າພະເຈົ້າບໍ່ຊົງຟັງຄົນບາບ. ຖ້າຄົນນີ້ເປັນຄົນບາບນະ ຈະເຮັດກິດຈະການນີ້ໄດ້ບໍ່? ຄັນຖ້າເວົ້າຈິງໆກໍດີ. ແຕ່ນີ້ ຜູ້ນີ້ເປັນຜູ້ທີ່ວ່າ ຖ້າຜູ້ໃດຢຳເກງພະເຈົ້າ ແລະ ເຮັດຕາມນ້ຳພະໄທຂອງພະເຈົ້າ, ຄືຜູ້ທີ່ເຮັດຕາມພະເຈົ້າ, ກຳລັງດັກໃສ່ຟາຣິຊາຍຢ່າງແຂງແຮງຂະໜາດເລີຍ. ຟາຣິຊາຍຜູ້ທີ່ຮູ້ພະບັນຍັດຂອງພະເຈົ້າດີ, ບໍ່ຮູ້ຈັກໃນການເຊື່ອຟັງພະເຈົ້າ. ເປັນຄຳເວົ້າທີ່ແຂງແຮງທີ່ຕອບ, ຂະໜາດນີ້ແຫຼະພວກເຈົ້າຍັງບໍ່ຮູ້. ກໍໝາຍຄວາມວ່າພວກນັ້ນບໍ່ໄດ້ເຮັດຕາມນ້ຳພະໄທຂອງພະເຈົ້າ. ລາວວ່າ ຄັນຖ້າເຈົ້າເຮັດຕາມນ້ຳພະໄທຂອງພະເຈົ້າ, ພະເຈົ້າກໍຈະຟັງ. ສະນັ້ນ ເຮົາມາເບິ່ງໃນຂໍ້ນີ້, ເຮົາເຫັນວ່າການກະທຳຂອງພວກຟາຣິຊາຍນັ້ນ ບໍ່ເປັນແຕ່ພຽງການກະທຳທາງດ້ານຮ່າງກາຍ ແລະ ຈິດວິນຍານເທົ່ານັ້ນ. ເຂົາຍັງໄດ້ເຮັດທີ່ໜ້າລັງກຽດໄປກວ່ານັ້ນ ຄືຫຍັງ? ເຂົາໄດ້ຂັບໄລ່ລາວອອກຈາກບໍລິເວນພະວິຫານ ທີ່ເປັນບ່ອນທີ່ວ່າໃນເມື່ອກ່ອນທີ່ລາວຕາບອດນັ້ນ ລາວບໍ່ໄດ້ມີສິດ ບໍ່ໄດ້ຮັບອະນຸຍາດທີ່ຈະໄດ້ເຂົ້າໄປນະມັດສະການພະເຈົ້າຢູ່ໃນບ່ອນຫັ້ນ ຍ້ອນຄວາມພິການ. ເຮົາເຫັນຢູ່ໃນໂຮງທຳມະເທດສະໜາຂອງຊາວຢິວແຕ່ກີ້ ເຂົາບໍ່ໃຫ້ ເຂົາບໍ່ໃຫ້ສິ່ງທີ່ເປັນມົນທິນເຂົ້າໄປໃນຫັ້ນ. ສະນັ້ນ ພວກທີ່ຕາບອດ ຫຼືວ່າຂາເສັງ ຫຼືວ່າອັນໃດກໍດີທີ່ພິການນະ ເຂົາເຈົ້າບໍ່ມີໂອກາດທີ່ຈະໄດ້ສັນລະເສີນພະເຈົ້າ, ແຕ່ວ່າເຂົາມີຈິດໃຈທີ່ຮັກພະເຈົ້າຢູ່. ພີ່ນ້ອງທີ່ຮັກ, ເມື່ອເວົ້າເຖິງພະຄຸນຂອງພະເຈົ້າ, ມັນເປັນສິ່ງທີ່ເລິກລັບ. ພວກເຮົາບໍ່ສາມາດເຂົ້າໃຈເຖິງກົນໄກການທຳງານຂອງຝ່າຍຈິດວິນຍານ, ແຕ່ພວກເຮົາຮູ້ວ່າມັນເປັນໄດ້ໂດຍພະຄຸນຂອງພະອົງ, ມັນເກີດຂຶ້ນໄດ້ໂດຍຄວາມເຊື່ອ. ໃນເວລາໃດກໍຕາມ ທີ່ພວກເຮົາປະຕິເສດຄຳພະຍານຂອງຄົນອື່ນ ຫຼື ພວກເຮົາເລີ່ມຄິດວ່າຄົນນັ້ນສົມຄວນ ຫຼືວ່າຄົນນີ້ສົມຄວນທີ່ຈະເປັນຜູ້ຕິດຕາມພະເຈົ້າ. ເພາະວ່າໃນໂບດ ໃນວິຫານຂອງພວກເຮົາ ບາງຄັ້ງເຮົາອາດຈະເຫັນບຸກຄົນທີ່ເບິ່ງຄືເຂົາບໍ່ສົນໃຈໃນພະວະຈະນະຂອງພະເຈົ້າ ຫຼື ບໍ່ສົນໃຈໃນການຕິດຕາມຂອງພະເຈົ້າ. ເຂົາໄປພຽງແຕ່ຄືກັບສາສະໜາ, ແຕ່ວ່າເຮົາຈະຄິດສິ່ງເຫຼົ່ານັ້ນກັບເຂົາບໍ່ໄດ້. ແຕ່ວ່າໃຫ້ເຮົາ ຖ້າເມື່ອເຮົາເຫັນ ໃຫ້ເຮົາຂໍ ໃຫ້ເຮົາອະທິຖານຂໍພະຄຸນຈາກພະເຈົ້າ ໄດ້ຊ່ວຍເຂົາ ແລະ ຊ່ວຍເຮົາໃຫ້ເຫັນອົງພະຜູ້ເປັນເຈົ້າ ເພື່ອພະເຈົ້າຈະໄດ້ປັບປ່ຽນຈິດໃຈຂອງເຮົາ ແລະ ປັບປ່ຽນຈິດໃຈຂອງພວກນັ້ນ ໃຫ້ເຂົາເຂັ້ມແຂງຂຶ້ນໃນອົງພະຜູ້ເປັນເຈົ້າ. ເຫັນບໍ່? ຖ້າເຮົາເຮັດ ຖ້າເຮົາເບິ່ງຢ່າງນັ້ນ ເບິ່ງຄືເຮົາວ່າເຮົາປະຕິເສດຕໍ່ການ ເມື່ອເຮົາຟັງຄຳເທດ ຄຳອັນນ່າ ໃຫ້ຄຳເປັນພະຍານຂອງຄົນອື່ນ ໂອ້ຍ ບໍ່ຄົບຖ້ວນ ບໍ່ອັນນັ້ນ ແລະ ເຮົາເບິ່ງເຂົາວ່າຄືວ່າບໍ່ສົມຄວນທີ່ໄດ້ຮັບພະພອນຂອງພະເຈົ້າດອກ ຈັ່ງຊັ້ນຊີ້. ພີ່ນ້ອງ ເຮົາກຳລັງກາຍເປັນອັນນ່າ ຄົນຄົນໜຶ່ງ ຄືເຮົາເປັນຟາຣິຊາຍໃນຄວາມຄິດແນວນັ້ນ. ເຮົາເຫັນບໍ່? ເມື່ອຄົນຊາຍຄົນນັ້ນໄດ້ເວົ້າກັບລາວຫັ້ນນະ ເຂົາເວົ້າ ພວກຟາຣິຊາຍເວົ້າຫຍັງກັບຊາຍຄົນນັ້ນ? ເຂົາໄດ້ກ່າວຕໍ່ລາວວ່າ ມຶງເກີດມາໃນການບາບທັງນັ້ນ ແລະ ມຶງຈະມາສອນພວກເຮົາຫຼື? ເຂົາຈຶ່ງໄລ່ລາວອອກຈາກໂຮງທຳມະເທສະນາເສຍ. ພີ່ນ້ອງ ທີ່ນີ້ ສິ່ງນີ້ເປັນທີ່ໜ້າລັງກຽດສຳລັບພະເຈົ້າ. ຖ້າເຮົາເຮັດສິ່ງເຫຼົ່ານີ້ ຖ້າສິ່ງເຫຼົ່ານີ້ເກີດຂຶ້ນໃນຈິດໃຈ ແມ້ແຕ່ເຮົາບໍ່ເຮັດ ແຕ່ໃຫ້ມັນເກີດຂຶ້ນໃນຈິດໃຈຂອງເຮົາ ທີ່ກຳລັງເບິ່ງຄົນໃດຄົນໜຶ່ງໃຫ້ໄປໃນທາງທີ່ຜິດ. ແຕ່ວ່າເຮົາເຫັນສິ່ງໜຶ່ງທີ່ເຮົາຊຶ້ງໃຈໃນສິ່ງເຫຼົ່ານີ້ ຄືເມື່ອເຂົາໄລ່ຄົນນັ້ນອອກໄປແລ້ວ ພະເຢຊູຄຣິດມາພົບກັບລາວ. ພະເຢຊູຄຣິດໄດ້ສະແດງພະລັກສະນະທີ່ແທ້ຈິງກັບລາວ, ໄດ້ຖາມລາວວ່າ ເຈົ້າເຊື່ອໃນສິ່ງເຫຼົ່ານັ້ນບໍ່? ເຈົ້າເຊື່ອໃນອັນນັ້ນບໍ່? ໃຫ້ເຮົາອ່ານເບິ່ງໃນຂໍ້ພະຄຳ ພີໂຕ ອັນ 35 ຫາ 38 ເປັນອັນນ່າ ຄຳພີໂຕສຸດທ້າຍຂອງພວກເຮົາເນາະ. ເປັນ conclusion ເລີຍ. ພະເຢຊູຄຣິດໄດ້ຍິນເຂົາໄດ້ໄລ່ຄົນນັ້ນອອກແລ້ວ ແລະ ເມື່ອພະອົງຊົງພົບລາວ ຈຶ່ງຖາມລາວວ່າ ເຈົ້າໄວ້ວາງໃຈໃນບຸດມະນຸດນັ້ນຫຼື? ຊາຍຄົນນັ້ນທູນຕອບພະອົງວ່າ ນາຍເອີຍ, ບຸດມະນຸດນັ້ນຄືຜູ້ໃດ ເພື່ອຂ້ານ້ອຍຈະໄດ້ວາງໃຈໃນເພິ່ນ? ພະເຢຊູຊົງກ່າວກັບລາວວ່າ ເຈົ້າໄດ້ເຫັນເພິ່ນແລ້ວ, ຄືຜູ້ນັ້ນແຫຼະທີ່ກຳລັງເວົ້າຢູ່ກັບເຈົ້າ. ລາວຈຶ່ງທູນວ່າ ນາຍເຈົ້າເອີຍ, ຂ້ານ້ອຍວາງໃຈເຊື່ອແລ້ວ. ລາວຈຶ່ງຂາບລົງໄຫວ້ພະອົງ. ເອເມນ. ຂອບຄຸນພະເຈົ້າ. ແລ້ວພະເຢຊູຄຣິດເວົ້າຫຍັງກັບຊາຍຄົນນັ້ນ, ກັບຊາຍຄົນຕາບອດນັ້ນ? ຢູ່ໃນຂໍ້ທີ 39 ໄດ້ເວົ້າວ່າ ພະເຢຊູຄຣິດຊົງກ່າວວ່າ ເຮົາໄດ້ມາໃນໂລກນີ້ສຳລັບການພິພາກສາ, ເພື່ອຄົນທັງຫຼາຍທີ່ບໍ່ເຫັນຈະໄດ້ເຫັນ ແລະ ເພື່ອຄົນທັງຫຼາຍທີ່ເຫັນແລ້ວ ຈະກາຍເປັນຄົນຕາບອດ. ພີ່ນ້ອງທີ່ຮັກ, ນີ້ໝາຍຄວາມວ່າຈັ່ງໃດ? ພະເຢຊູຄຣິດກຳລັງບອກເຮົາຫຍັງ? ຄວາມແຂງກະດ້າງໃນຈິດໃຈຂອງພວກເຮົາ ເຮັດໃຫ້ເຮົາກາຍເປັນຄົນຕາບອດ. ຖ້າເຮົາຍອມສິດທິຂອງເຮົາໃຫ້ກັບພະເຈົ້າເປັນຜູ້ດຳເນີນງານໃນການດຳເນີນຊີວິດຂອງພວກເຮົາ, ເຮົາຈະເປັນຄົນທີ່ຕາແຈ້ງ ໄດ້ຮັບຄວາມສະຫວ່າງ. ພີ່ນ້ອງທີ່ຮັກ, ບົດຮຽນນີ້ກຳລັງສອນເຮົາເຫັນຫຍັງ? ຫຼາຍຄັ້ງທີ່ເຮົາເກີດຄວາມນ້ອຍໃຈໃນຊີວິດຂອງຄຣິສຕຽນຂອງພວກເຮົາ ທີ່ເຮັດໃຫ້ຄຣິສຕຽນຂອງພວກເຮົາລົ້ມລົງ ແລະ ອ່ອນແອລົງ ກໍຍ້ອນວ່າຄົນທາງຂ້າງທີ່ຢູ່ອ້ອມເຮົານັ້ນ ຫຼາຍຄົນເຂົາເຈົ້າຍັງບໍ່ທັນໄດ້ເປັນຄຣິສຕຽນ ແລະ ເຮັດຫຍັງ? ແລະ ເຮົາຍັງໃຫ້ຄວາມກັງວົນ ຢ້ານເຮົາບໍ່ຄືເຂົາ. ແຕ່ແທ້ຈິງແລ້ວ ພະເຈົ້າ ພະເຢຊູຄຣິດໃຫ້ເຮົາແຕກຕ່າງຈາກເຂົາ. ພະເຢຊູຄຣິດໃຫ້ເຮົານຳເອົາສິ່ງທີ່ເຮົານຳເຂົ້າມາຫາພະອົງນັ້ນອອກໄປ ເພື່ອແຈ້ງໃຫ້ເຂົາເຫັນວ່າ ນີ້ ດຽວນີ້ຊີວິດຂອງເຮົາໄດ້ຮັບການປ່ຽນແປງ, ໄດ້ກາຍເປັນຄົນໃໝ່. ບາງທີເມື່ອກ່ອນເຮົາອາດຈະເປັນຄົນທີ່ນິໄສໂຜງຜາງ ເວົ້າບໍ່ຮູ້ຈັກຄວາມ, ແຕ່ວ່າໃນເວລານີ້ເຮົາມີສຳມາຄາລະວະ, ຮູ້ຈັກຜູ້ໃຫຍ່, ຮູ້ຈັກຜູ້ນ້ອຍຜູ້ໃຫຍ່. ເຮົາເຫັນການປ່ຽນແປງໃນຊີວິດຂອງເຮົາ. ນີ້ຄືການອັດສະຈັນທີ່ຍິ່ງໃຫຍ່. ນີ້ຄືຄວາມມືດ, ຄືແສງສະຫວ່າງທີ່ພະເຈົ້ານຳເຂົ້າມາ, ທີ່ພະເຢຊູຄຣິດເຍືອງທາງໃຫ້ກັບພວກເຮົາ, ໃຫ້ເຮົາເຫັນ. ເຮົາຈະເຮັດຫຍັງພີ່ນ້ອງ ໃນຊີວິດຂອງເຮົາ? ເຮົາຕ້ອງຍອມຈຳນົນຕໍ່ສິດອຳນາດຂອງພະອົງ ແລະ ເຮັດຕາມທີ່ພະອົງຊົງບັນຊາໃນຊີວິດຂອງພວກເຮົາ. ຄືໃຫ້ເຮົາເປັນລູກທີ່ຟັງຄວາມ. ພະອົງຊົງບອກໃຫ້ເຮົາ, ພວກທ່ານຈົ່ງອອກໄປ, ໃຫ້ເຮົາໄດ້ອອກໄປ ເພື່ອເຮັດຊ່ວຍຄົນທັງຫຼາຍ, ພີ່ນ້ອງຂອງເຮົາ, ບໍ່ວ່າເຮົາຈະຢູ່ທີ່ໃດ, ສະຖານທີ່ໃດກໍຕາມ. ເມື່ອເຮົາໄປຮ່ວມຢູ່ບ່ອນນັ້ນ, ຖ້າເຮົາບໍ່ມີຄວາມໝັ້ນໃຈ, ເຮົາອະທິຖານຂໍຕໍ່ພະເຈົ້າໃນເວລາເຮົາເຂົ້າໄປໃນງານ, ກ່ອນເຮົາຈະເຂົ້າໄປໃນງານ, ຂໍໃຫ້ພະເຢຊູຄຣິດຊົງນຳພາໃນຊີວິດຂອງເຮົາ, ເພາະເຮົາຮູ້ຢູ່ແລ້ວວ່າ ພວກເຮົາທຸກຄົນມີພະວິນຍານບໍລິສຸດຂອງພະເຈົ້າຊົງນຳພາ. ສະນັ້ນ ເພື່ອການສະແດງພະລັກສະນະຂອງພະອົງຜ່ານທາງຊີວິດຂອງພວກເຮົາໃນສະຖານທີ່ຕ່າງໆທີ່ເຮົາໄປນັ້ນ, ໃຫ້ເຮົາອ້ອນວອນອະທິຖານຕໍ່ພະເຈົ້າ ເພື່ອໃຫ້ຄວາມມືດຂອງໂລກນັ້ນໄດ້ຖືກກຳຈັດອອກໄປ ແລະ ມີແສງສະຫວ່າງຂອງພະເຢຊູຄຣິດເຂົ້າໄປໃນທີ່ນັ້ນ ເມື່ອເຮົາປາກົດໂຕໃນທີ່ນັ້ນ. ຂໍພະເຈົ້າອວຍພະພອນ. ສາທຸການເຖິງພະບິດາເຈົ້າ, ຂອບພະເດດພະຄຸນພະອົງສຳລັບພະວັດຈະນະທີ່ພະອົງໄດ້ຊົງເຍືອງໃຫ້ໝູ່ຂ້ານ້ອຍໄດ້ຍິນໄດ້ຟັງ ແລະ ນຳມາໃຫ້ໝູ່ຂ້ານ້ອຍໄດ້ນຳໄປເພື່ອພິນິດພິຈາລະນາ. ສະນັ້ນ ພະບິດາເຈົ້າຂ້າ, ຂໍໃຫ້ພະອົງຊົງບັນຈຸຖ້ອຍຄຳເຫຼົ່ານີ້ໄວ້ໃນຈິດໃຈຂອງໝູ່ຂ້ານ້ອຍ, ເພື່ອໝູ່ຂ້ານ້ອຍຈະໄດ້ລຳເພິ່ງ ແລະ ກວດເບິ່ງໃນຕົວຂອງຂ້ານ້ອຍເອງ ວ່າຂ້ານ້ອຍຍັງເດີນໄປກັບພະອົງ ແລະ ຂ້ານ້ອຍຍັງຢູ່ໃນແສງສະຫວ່າງຂອງພະອົງຫຼືບໍ່. ສະນັ້ນ ໝູ່ຂ້ານ້ອຍເອງຈຶ່ງອ້ອນວອນຕໍ່ພະອົງ, ຂໍພະອົງຊົງນຳພາ. ພະບິດາເຈົ້າຂ້າ, ໃນວັນນີ້ໝູ່ຂ້ານ້ອຍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ, ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ. ບໍ່ວ່າໝູ່ຂ້ານ້ອຍຈະທຳມາຫາກິນອັນໃດ, ສິ່ງໃດກໍດີ, ທຸກສິ່ງຢ່າງທີ່ໝູ່ຂ້ານ້ອຍໄດ້ແຕະຕ້ອງ, ກໍຂໍໃຫ້ທຸກຢ່າງນັ້ນເກີດຜົນດີ. ສະນັ້ນ ໝູ່ຂ້ານ້ອຍເອງຈຶ່ງອ້ອນວອນຕໍ່ພະອົງ, ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າ, ຂໍພະເຈົ້າອວຍພະພອນ.